ໂທ້ ມື້ນີ້ກະຊິໄດ້ເກັບເຄື່ອງເກັບຂອງແລ້ວ ພໍ່ແມ່ພີ່ນ້ອງເອີຍ ຊ່ອຍນ້ອງເພິ່ນ. ໂອ້ ໄດ້ເລີຍກິນນະຮະ ຂະໜົມ ກິນແດ່. ຊິໃຫ້ກິນນຳຢູ່ບໍ່ນີ້? ໄປກິນຢູ່. ໂອ້ ເປັນຕາແຊບເນາະ ຂະໜົມໃຜເອົາໃຫ້ນີ້? ບ່າວນົງນະ. ແຕ່ມື້ນັ້ນພຸ້ນ. ໂອ້ ມັນເປັນຂະໜົມແບບໃດແຫຼະນີ້ຮະ? ຄືມາຖົງເຫຼື້ອມເປັນຕາລາຄາແພງແທ້. ເຮັດເຊີໄພ. ໂອ້ ຄືເປັນຈັ່ງຊັ້ນ? ມີແຕ່ເທົ່ານັ້ນບໍ່ແຫຼະ? ແມ່ນນະ. ໂດຍ. ໂອ້ ເຂົາເອີ້ນແມ່ນຫຍັງນີ້? ໂອ້ ຫຼາຍອັນຄັກ. ໃຫ້ພໍເລີຍເດີ ພໍແລ້ວ. ມັນຫວານແທ້ ມັນບໍ່ແຊບຄືເຮົາແຊ່ແຂງເນາະ. ມັນກໍບໍ່ແຊບເລີຍ. ເອີ້ນວ່າອີ່ຫຍັງອັນນີ້? ລືມ ນັ້ນແຫຼະ ຄິວລີ້. ເອີ ອ່ານເປັນເນາະ. ໄຟຟ້າ ໄຟຟ້າ ມາ ອ້າຍຊິໄດ້ເມີເດ້. ຫາ ເມີແລ້ວ ເຮັດໄດ້ຊະ ຢູ່ກ່ອນ ຢູ່ກ່ອນ. ເອົ້າ ແລ້ວເວເລີຍເດ້ຊະ ຢູ່ອີກ ຢູ່ອີກ. ນະ ຄັນຈຸອ້າຍເມືອເດ້ຊະ? ບໍ່ໃຫ້ເມືອ ຄິດຮອດ. ໄດ້ ແມ່ນບໍ່ ຄິດຮອດ? ແມ່ນມີເຢີະເມີຢູ່ແມ່ນຈະ? ຫື? ບໍ່ ບໍ່ຢາກໃຫ້ເມືອ. ເຫັນບໍ່ ໂຕນີ້ຊິເປັນແຜ່ນໃຫຍ່ໂຕນີ້. ເອີ ໂຕນີ້ເປັນສີ່ຫຼ່ຽມເນາະ. ບໍ່ ກິນໂລດ. ເອົາໃຫ້ ເນາະ ເຈົ້າອົມເລີຍ ຄັ້ງນີ້ເຈົ້າອົມເລີຍ. ເອີຍ ບໍ່ ກິນໂລດ ໃຫ້ພໍແລ້ວ. ອ້າຍຢ້ານເປັນຫວັດຢູ່ນີ້ຮະ. ເມື່ອຄືນນີ້ເຫັນບໍ່ ອ້າຍຮູ້ສຶກວ່າເຈັບຄໍເລີຍເມື່ອຄືນນີ້. ເປັນຫຍັງ? ແບບວ່າມັນ ຈັກເລີ ອາກາດມັນເຢັນບໍ່? ກິນນຳກ່ອນ. ວານນີ້ກິນນຳກ່ອນເດ້ ຕອນເຈົ້າໄປຊື້ມາ. ມື້ນີ້ຢ່າຕາກແດດເດີ ມື້ນີ້ເດີ ເຂົາເຈົ້າຕາກແດດເປັນໄຂ້ຍາກເດ້. ແມ່ນຫຍັງຕິດດັງເລີຍນີ້ ຕິດມານີ້ແລ້ວກໍຕິດມານີ້. ເອີຍ ຢູ່ດຳໝົດເລີຍ. ແບັດເຈົ້າຍັງນະ ແບັດເຈົ້າ. ເອົາ 9 ໂມງແລ້ວພີ່ນ້ອງ. ຕາວິດເຮົາວ່າຊິເມີຕັ້ງແຕ່ 8 ໂມງພຸ້ນແຫຼະ ກຽມເຄື່ອງກຽມຂອງເດ້ພີ່ນ້ອງເອີຍ. ໄປ ຈະໄດ້ກໍຊິໄດ້ກັບເມີເດີ ສາຍຟ້າເດີ. ເບິ່ງດູນີ້ ມາເບິ່ງດູຫ້ອງເຈົ້ານີ້ ບ່າວນົງເພິ່ນມ້ຽນໃຫ້ເຈົ້ານີ້ ສວຍງາມຢູ່ບໍ່? ນີ້ ສວຍງາມບໍ່? ໂອ້ ແມ່ນຢູ່ບໍ່ອັນນີ້? ຮະ? ຕາຍຄັກພີ່ນ້ອງ ຈັບຖົງໄວ້ເລີຍ. ຮະ? ວ່າມີມືບ່າວນົງເພິ່ນກຽມເຄື່ອງເດ້ຮະ. ຮະ? ບໍ່ໃຫ້ເມືອ ຢາກເມືອນີ້ແຫຼະ ຈະໄດ້ຊະ ມື້ໜ້າເຮົາຈຶ່ງມາພໍ້ກັນໃໝ່ ວ່າກັນນະ. ແມ່ນບໍ່ເມືອ? ຮະ? ມີວ່າຊິໃຫ້ແຫຼະ ບໍ່ໃຫ້ ຕິ ມາກ່ອນຈຶ່ງຊິເມືອກະ. ຮະ? ເຮັດຈັ່ງໃດກະ ເຈົ້າກໍຢູ່ຖ້າ ຢູ່ຖ້າກໍໄດ້ຕິ? ບໍ່ໄດ້. ຮະ? ຕ້ອງຖ້າອ້າຍບີມາຢ່າງດຽວ. ວ້າຍ ອ້າຍບີມາບໍ່ແມ່ນຕອນແລງພຸ້ນ ອ້າຍບີວ່າ. ກໍຖ້າລາວ ຖ້າລາວອີກ. ຖ້າລາວເຮັດແລ້ວຊະ ສູ່ອ້າຍກໍເມືອກະຢ້ານມັນຄ່ຳເດ້ທຸກຄົນ. ເຮົາກໍໂທຫາລາວໃຫ້ລາວມາ. ເອົາຢູ່ ເພິ່ນໄປແຮ່ງຢູ່ເຊໂນພຸ້ນ 40 ຫຼັກພຸ້ນ ແຮ່ງກວ່າອ້າຍອີກ. ເຈົ້າຢູ່ໃກ້ໃຄແນ່ເນາະ. ຢ່າໄປຫາຕາກແດດເດີ FC ເພິ່ນເປັນຫ່ວງເດີ. ແຕ່ພາໄປຊື້ຂະໜົມກ່ອນ. ໂອ້ໂຈ ໄປຊື້ຢູ່ໃສ? ຢູ່ຮ້ານ ບໍ່ມີເງິນເລີຍເດ້. ແມ່ ເງິນໝົດແຫຼະ. ໄປ ດຽວບ່າວນົງເພິ່ນຊິເມືອເດ້. ໄປ ໄປສົ່ງ ໄປສົ່ງ ໄປສົ່ງບ່າວນົງ. ບໍ່ໃຫ້ເມືອ ບໍ່ໃຫ້ເມືອ. ເອົ້າ ອ້າຍຊິໄປອັນກໍ່ຫ້ອງນ້ຳມັນເດ້ຊະ. ບໍ່ໃຫ້ເມືອ. ໃຫ້ເມືອຊະ. ບໍ່ໃຫ້ເມືອ. ເອີ ໄປ ມາພີ້ ຖືອອກມານອກພີ້ກໍ ໂອ້ ຍຶດຖົງໄວ້ເລີຍ ໄມ່ໜັກນະ. ໂອ້ ພິລຶກແທ້ຫົວໜ້າ ຍຶດໄວ້ເລີຍ. ບໍ່ໃຫ້ເມືອ. ຮະ? ບໍ່ໃຫ້ເມືອບໍ່? ຮະ? ເອົາ ອັນ ລ່ຳລາພາຈາກກັນແດ່ກວ່າຊະ ຄັນວ່າແນວນັ້ນກໍໄດ້. ເຈົ້າບໍ່ໃຫ້ເມືອເລີຍ. ເສຍເພິ່ນເລີຍຢູ່ນີ້. ເອົາ ເອົາເຈົ້າ. ເອົາ ບ່າວນົງເດ້ຊະ ມີແຜງບ່າວນົງນະ. ບ່າວນົງກໍຊິໄດ້ເມືອຜູ້ດຽວຊັ້ນ. ໄດ້ຄັກແລ້ວບັດນີ້. ນຳກັນເບິດສອງ ເບິດສອງ. ເອີ. ບໍ່ຕ້ອງເວົ້າເກງໃຈກໍໄດ້. ເອົາ ໃຫ້ເລືອກ ໃຫ້ເລືອກ ເລືອກຄົນໜຶ່ງຕິ ເລືອກໃຜໃຈກໍເຈັບບໍ່? ຮະ? ນ້ອງ. ໂອ້ຍ ພີ່ນ້ອງ ແມ່ນບໍ່? ເລືອກດີໆເດ້ ເສຍໃຈເດ້ ເສຍໃຈໄດ໋. ເບິ່ງໃຫ້ເດີ. ຮະ? ຍັງບໍ່ຍົງ. ເລືອກບ່າວຍົງ ຫຼືວ່ານ້ອງນະ? ບໍ່ແມ່ນບ່າວນົງເລີຍຊັ້ນ ບ່າວຍົງ. ປ່ຽນຊື່ໃຫ້ເລີຍເນາະ. ບໍ່ໄດ້ບໍ່? ເອົາ ໄປພີ່ນ້ອງ ອ້າຍຊິໄດ້ເມືອແລ້ວເດີບາດນີ້. ບໍ່ໃຫ້ເມືອ. ບໍ່ໃຫ້ເມືອ. ບໍ່ໃຫ້ເມືອເພິ່ນນະ. ຫຼັງຈາກທີ່ຕອກລະແນງຕອກອັນນັ້ນແລ້ວເນາະ ບ່າວບ່າວ. ແມ່ນ. ເຮົາກໍຊິໄດ້ອຳລາພາຈາກນ້ອງເພິ່ນແລ້ວ. ໂດຍ. ບ່າວນົງໄດ້ຖືກັນນັອກມາບໍ່? ຖືຢູ່ເນາະ. ຖືຄົນລະກັນນັອກ. ຖືຄົນລະກັນນັອກເລີຍ ແມ່ພີ່ນ້ອງ. ຊິໄດ້ເມືອແລ້ວບາດນີ້ ແມ່ພີ່ນ້ອງ ຊິໄດ້ອຳລາພາຈາກນະ. ກ່ອນຊິເມືອກະເວົ້າໜ້ອຍໜຶ່ງກັບນ້ອງເພິ່ນກ່ອນນັ້ນແຫຼະ. ບໍ່ເມືອກະຢ່າ ຖ້າອ້າຍບີມາກ່ອນ. ໂອ້ ບາງເທື່ອ ອັນນັ້ນກະ ບ່າວບີເພິ່ນບໍ່ສະບາຍ ຢ້ານເພິ່ນເປັນ ຢ້ານເພິ່ນເຈັບຄໍແຮງ ປະມານນີ້ແຫຼະ. ອາບິດານຄໍນະເນາະ. ອາບິດານຄໍ. ແລ້ວກະຄືວ່າແຫຼະ ພໍ່ແມ່ພີ່ນ້ອງ. ອັດເລີຍ ນະ ຊິໄດ້ເມືອປະແລ້ວບັດນີ້ກະ ບໍ່ໃຫ້ເມືອ. ຢູ່ນີ້ສອງຄົນອ້າຍນ້ອງກະປັດກວາດເຮືອນຊານຫຼາຍເດີ. ແມ່ນແຫຼະ ເພາະວ່າອັນ ຢ້ານມັນຮົກເດ້. ຢ້ານມັນຮົກ. ອັນ ໄປ ອ້າຍຊິເມືອເດີ ສາຍຟ້າເດີ. ບໍ່ໃຫ້ເມືອ. ຮະ? ບໍ່ໃຫ້ເມືອ. ເຮັດຈັ່ງໃດຊະ? ນອນພີ້. ນອນພີ້. ເພິ່ນລະຊິກໍ່ຫ້ອງນ້ຳຊ່ວຍນ້ອງອ້າຍຊະ. ແລ້ວເຈົ້າກໍຊິພາກະຕາດ. ພາກະຕາດເລີຍບໍ່? ມັນຊິໄດ້ບໍ່ພາກະຕາດ? ເຂົາໄປໄຄມັນກໍເຮັດກຶ້ງໆ ແລ້ວລົມແຮງໆ ທາງບ້ານອ້າຍ. ບໍ່ເປັນຫຍັງ. ພໍດີແລ້ວໄຄອອກຄືປະຕູເລີຍ ຊິເຮັດແນວໃດ? ພໍດີເຫັນນັ່ງເຮັດລົນຈົນຢູ່. ດຽວອ້າຍຊິຖ່າຍຮູບສົ່ງມາໃຫ້ເບິ່ງດອກເນາະ. ບໍ່ໄດ້ ຕ້ອງນອນ. ບໍ່ໄດ້ອີກ ເອີ ນອນອີກ. ໂອ້ ຫົວໜ້າເນາະ ຊິໂທໃຫ້ບ່າວບີມາຫາໄວໆດອກຊະ ບໍ່ໄດ້ເປັນໝູ່ກັບບ່າວບີເນາະ. ນ້ອງຖ້າອ້າຍບີມາກ່ອນ. ຖ້າອ້າຍບີອີກ. ໂອ້ ເອົາຈັ່ງຊັ້ນເລີຍບໍ່? ມັນຊິບໍ່ຮອດບ່າຍໂມງບໍ່ນີ້? ຮະ? ຮະ? ຖ້າອ້າຍບີມາກ່ອນ. ໂອ້ຍ ເຮັດຈັ່ງໃດກໍຖ້າອ້າຍບີ ຈັ່ງໃດກໍຖ້າອ້າຍບີ. ແມ່ນບໍ່? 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 ໂດຍ ແມ່ນບໍ່? ຈົນໄດ້ດຶງຖົງໄວ້ເນາະ. ເອີຍ ມີເຢີະເມີອີ່ຫຼີນີ້. ເຊັດ ແມ່ນຫຍັງຫັ້ນນະ? ປາ ຮະ? ນ້ຳຫອມ ໂຄໂລນ. ແມ່ນ. ນ້ຳຫອມບໍ່ມີດອກ ບໍ່ໄດ້ໃສ່ນ້ຳໝົກນ້ຳຫອມດອກ ໄປຕາມປ່າຕາມດົງ. ແຕ່ນ້ອຍ ຜູ້ສາວຢູ່ປ່າຊິໄດ້ກິ່ນນ້ຳຫອມ ເຂົາຊິປົກບາດນີ້ ມີຄົນມາວ່າຊັ້ນ. ເພາະວ່າແຖວເມືອກໍຕ້ອງລັດປ່າລັດດົງ ພໍ່ແມ່ພີ່ນ້ອງ ເມືອຄ່ຳກໍບໍ່ໄດ້. ເຈົ້າກໍເມືອທາງໃຫຍ່ຫັ້ນເດ້. ປ້າ ໂຄ້ງເຊໂນພຸ້ນ. ເມືອ ປາໂທ ບໍ່ຕ້ອງຢ້ານດອກ. ຄ່ຳເລີຍຮອດພຸ້ນນະ. ບໍ່ຄ່ຳ ແມ່ງ 50 ລະ 70 ໂລດ. 70 ເລີຍ. ພໍຮອດພຸ້ນພໍແຮງເນາະ ທາງກໍໄກມາໄກ. 100 ໂລດ ເລັ່ງ 100 ໂລດ. ເລັ່ງ 100 ເລີຍ. ປາໂທ ຮອດພຸ້ນນີ້ເບາະເລີຍ ພໍ່ແມ່ພີ່ນ້ອງ. ຜູ້ທາງຫຼັງນີ້ຊິໄດ້ໜີບເຂັມຂັດພຸ້ນແຫຼະ ຄັນວ່າຈັ່ງຊັ້ນກໍໄດ້ເນາະ. ເຈົ້າເບາະບ່າວນົງໂລດ ໜີບເຂັມຂັດເລີຍເດີບ່າວນົງ ວ່າຊັ້ນ. ບາງທີຊິໃຫ້ບ່າວນົງແຫຼະເປັນຄົນຂັບເນາະ ບ່າວບາງເປັນຄົນຈ້ອງທ້າຍເອົາກໍໄດ້ເນາະ. ເຮັດຈັ່ງໃດຊະ? ແມ່ນ ຊິໄດ້ຈ້ອງທ້າຍເດ້ ຊັ້ນ ຮະ? ໂອ້ ເກັ່ງກັນຄັບເນາະ ຜູ້ໜຶ່ງເມື່ອຍກັບຜູ້ໜຶ່ງຄັບ ພໍຊິໄດ້ຈ້ອງທ້າຍແນ່ເນາະ ໃສ່ຜ້າ ດຶງໄວ້ໂລດແຫຼະເນາະ ແປຕະໂລຮັດແອວໄວ້ໂລດໄດ໋. ລະບົບນີ້ຊະມີ ຄັນມີເຮັດແນວນັ້ນກະເຮັດໄດ້ເລີຍຊະ. ບໍ່ໃຫ້ເມືອ. ບໍ່ໃຫ້ເມືອ. ໂອ້ ໃສ່ຜ້າ ໄປເອົາປັກ ໄປເອົາສາຍໄຟໃຫ້ອ້າຍໜ່ອຍຕິ. ສາຍໄຟໃສ? ສາຍສາກເດ້ ສາຍສາກໄອໂຟນຂອງອ້າຍເດ້. ບໍ່ມີແຫຼະ. ໃສ່ຜ້າ ຮະ ໄປເມືອນຳກັນ. ນີ້ຂຶ້ນຫຼັງນີ້ ໃສ່ຜ້າຂີ່ນີ້ ໄປ ໄປບໍ່ລະ? ຮະ ໄປນະ. ໂອ້ ລະບົບນີ້ເລີຍນະ. ໂອ້ ໄປຊະ ເຈົ້າດີໆ. ໂອ້ຍ ແລ້ວກັນໂລດອັນນີ້ຮະ. ເຮົາກະຄືວ່າແຫຼະ ຊິໄດ້ເດີນທາງໄກ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ເພິ່ນໄປຍຶດລົດໄວ້ເລີຍໄດ໋ບາດນີ້ໄດ໋. ໂອ້ ຫົວໜ້າຍຶດລົດເລີຍບາດນີ້. ກັບບ້ານແລ້ວບາດນີ້. ອຳລາພາຈາກເດີ ໃສ່ຜ້າເດີ ຢູ່ດີມີແຮງເນາະ. ຮະ? ໄມ່ໃຫ້ກັບ ຕ້ອງວ່າໄມ່ໃຫ້ກັບ. ພູດໄທກັບບ່າວນົງຕິ. ບ່າວນົງບອກໃຫ້ເວົ້າແນວໃດກໍ? ສະຫວັດດີຄັບ. ລອງເວົ້າດູຫາ ລອງເວົ້າດູ. ບໍ່ໄດ້ ບ່າວນົງວ່າບໍ່ ດຽວ FC ເຈົ້າແຮ່ງມີແຕ່ຄົນໄທ FC ເພິ່ນແຮ່ງຫຼາຍ ພໍ່ແມ່ພີ່ນ້ອງເອີຍ FC ນ້ອງສາຍຟ້ານະໂຄດຫຼາຍເລີຍ. ໝວກກັນນັອກ. ເອົາ ຝາກແດ່ສາຍຟ້າ ຝາກຄລິບໃຫ້ FC ຕິດຕາມໃຫ້ແດ່ເດີ ໃຫ້ FC ເປັນກຳລັງໃຈໃຫ້ແດ່ເດີ. ເອົາ ຝາກແດ່ເດີ. ເອີ ໝວກກັນນັອກ. ເອີ ເອົາໝວກກັນນັອກໄວ້ກ່ອນ. FC ຝາກຕິດຕາມຊ່ອງບ່າວບາງແດ່ເດີ. ໂດຍ. ເຮັດຄລິບບໍ່? ປິດໄດ້ເດ້ນີ້. ປິດເລີຍບໍ່? ໂດຍ. ໂດຍ ສະບາຍດີ. ບາຍບາຍ. ໂດຍ ບາຍບາຍ.